ກົມຜະລິດກະສິກຳ, ກົມໃຫຍ່ພະລາທິການກອງທັບ ໄດ້ປະກາດແຕ່ງຕັ້ງຂັ້ນພະແນກການ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພິມພາ ດວງຈັນດີ ຫົວໜ້າກົມຜະລິດກະສິກຳ, ກົມໃຫຍ່ພະລາທິການກອງທັບ, ມີຄະນະພັກຄະນະບັນຊາກົມກອງຂຶ້ນກັບ ແລະ ພະນັກງານຫຼັກແຫຼ່ງພາຍໃນກົມເຂົ້າຮ່ວມ. ສະຫາຍພັນເອກ ບຸນນຳ ບຸນນະດີ ຮອງຫົວໜ້າກົມຜະລິດກະສິກຳ, ກົມໃຫຍ່ພະລາທິການກອງທັບ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງ, ໜັກແໜ້ນຮອບດ້ານ, ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ, ອີງຕາມການສະເໜີຂອງກົມໃຫຍ່ພະລາທິການກອງທັບ. ສະນັ້ນ, ກົມໃຫຍ່ການເມືອງກອງທັບຕົກລົງແຕ່ງຕັ້ງສະຫາຍພັນໂທ ຫົງຄຳ ພິມມະສອນ ເປັນຫົວໜ້າພະແນກສັດຕະວະແພດ ແລະ ຄົ້ນຄວ້າວິໄຈ, ຕົກລົງແຕ່ງຕັ້ງສະຫາຍພັນໂທ ພູວຽງ ພົນມະນີ ເປັນຫົວໜ້າພະແນກລ້ຽງສັດ, ກົມຜະລິດກະສິກຳ, ກົມໃຫຍ່ພະລາທິການກອງທັບຜູ້ໃໝ່.